ສືບສານມູນເຊື້ອແຮງງານສາກົນ ຫຼັກລັກຣັບເບີ ຈັດພິທີປາຖະກະຖາວັນກຳມະກອນສາກົນຄົບຮອບ 140 ປີ. ໃນຕອນບ່າຍວັນທີ 13 ພຶດສະພາ ປີ 2026 ທີ່ຜ່ານມານີ້, ບໍລິສັດຫຼັກລັກຣັບເບີຈຳກັດ ໄດ້ຈັດພິທີປາຖະກະຖາເນື່ອງໃນວັນກຳມະກອນສາກົນຄົບຮອບ 140 ປີ ກໍຄືວັນທີ 1 ພຶດສະພາ ປີ 1886 ຫາວັນທີ 1 ພຶດສະພາ ປີ 2026 ຂຶ້ນຢູ່ທີ່ນິຄົມຫຼັກ 29 ໃຫ້ກຽດເຂົ້າຮ່ວມ ແລະ ເປັນປະທານພິທີ ໂດຍມີສະຫາຍ ແກ້ວຕາ ຍາວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງປະທຸມພອນ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ພ້ອມດ້ວຍສະຫາຍ ນາງ ຈັນສຸກ ໄຊຍະສິດ ຕາງໜ້າບໍລິສັດຫຼັກລັກຣັບເບີຈຳກັດ, ສະຫາຍ ຫວຽນ ວັນຄາ ຫົວໜ້ານິຄົມ 3, ສະຫາຍ ນາງ ສຸວັນນາ ພົມມະສານ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງ, ມີສະຫາຍ ໄພທູນ ສີໂຍທາ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ພ້ອມທັງພະນັກງານ, ກຳມະກອນ ແລະ ແຮງງານຈາກບໍລິສັດນິຄົມ 3 ຫຼັກ 29 ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ແກ້ວຕາ ຍາວົງສາ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກລັດເມືອງປະທຸມພອນ ໄດ້ໃຫ້ກຽດປາຖະກະຖາ ແລະ ເຜີຍແຜ່ທົບທວນຄືນບັນດາເຫດການສຳຄັນທາງປະຫວັດສາດຂອງຂະບວນການກຳມະກອນໂລກ ກໍຄືຄວາມເປັນມາ ແລະ ຄວາມໝາຍຄວາມສຳຄັນອັນຍິ່ງໃຫຍ່ຂອງວັນກຳມະກອນ 1 ພຶດສະພາ ທີ່ໄດ້ດຳເນີນມາຄົບຮອບ 140 ປີ. ເພື່ອປຸກລະດົມຈິດສຳນຶກໃຫ້ພະນັກງານກຳມະກອນຮັບຮູ້ເຖິງບົດບາດ, ສິດ ແລະ ໜ້າທີ່ຂອງຕົນໃນການປະກອບສ່ວນພັດທະນາສັງຄົມ ແລະ ປະເທດຊາດ. ໃນໂອກາດດຽວກັນ, ສະຫາຍ ໄພທູນ ສີໂຍທາ ຮອງຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ຍັງໄດ້ຂຶ້ນເຜີຍແຜ່ ແລະ ໃຫ້ຄວາມຮູ້ກ່ຽວກັບວຽກງານປະກັນສັງຄົມ ເພື່ອໃຫ້ພະນັກງານແຮງງານເຂົ້າໃຈເຖິງສິດ, ຜົນປະໂຫຍດ, ນະໂຍບາຍ ແລະ ຄວາມສຳຄັນຂອງລະບົບປະກັນສັງຄົມ ໃນການຄ້ຳຊີວິດການເປັນຢູ່ ແລະ ສ້າງຄວາມໝັ້ນຄົງໃນອາຊີບແຮງງານ. ການຈັດພິທີປາຖະກະຖາໃນຄັ້ງນີ້ ຖືເປັນການສືບຕໍ່ມູນເຊື້ອອັນດີງາມຂອງຂະບວນການກຳມະກອນສາກົນ, ພ້ອມທັງເປັນການສ້າງຂວັນກຳລັງໃຈໃຫ້ແກ່ບັນດາກຳມະກອນ ແລະ ແຮງງານ ໃນການສືບຕໍ່ປະກອບສ່ວນເຂົ້າໃນການພັດທະນາບໍລິສັດ ແລະ ສັງຄົມໃຫ້ກ້າວໜ້າຢ່າງຍືນຍົງ. ຮ້ານຄຳແດງໂມບາຍ, ຮ້ານໂທລະສັບມືຖືຄົບວົງຈອນ, ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ. ໂທ 020 979 76663.